ະບາຍດີເນາະ, ມື້ນີ້ເຮົາຊິມາສອນຕັ້ງແພັກເກັດອິນເຕີເນັດຫຼັກເຈັດເນາະ ຫຼືວ່າແອັບທີພັດຂອງເຮົານັ້ນເອງ. ຕັ້ງຈັ່ງໃດໃຫ້ມັນຄຸ້ມໃນ 2026 ນີ້ 10 ພັນ 10 ກິກ ໃຊ້ງານຍາວນານ 5 ມື້ ຊິເປັນຈັ່ງໃດ ເຮົາມາເລີ່ມກັນເລີຍເນາະ. ຂັ້ນຕອນແລກ ເຮົາໄປໂຫຼດແອັບທີພັດມາເນາະ. ແຕ່ວ່າຂອງຂ້ອຍໄດ້ຕິດຕັ້ງໄວ້ແລ້ວ. ຫຼັງຈາກນັ້ນໃຫ້ເຂົ້າໄປ ເຂົ້າມາເນາະ ແລ້ວກະລົງທະບຽນອີ່ຫຍັງໃຫ້ຮຽບຮ້ອຍ ເຕີມເງິນເຂົ້າໄປ 10,000 ກີບ. ຫຼັງຈາກນັ້ນຂອງຜູ້ໃດທີ່ເປັນພາສາອັງກິດ ແມ່ນໃຫ້ເຂົ້າທີ່ການຕັ້ງຄ່າ ເຂົ້າເລືອກພາສາ ເລືອກເປັນພາສາລາວ. ຫຼັງຈາກນັ້ນໃຫ້ກົດມາໜ້າແລກ ແລ້ວໃຫ້ສັງເກດຄຳວ່າແພັກເກັດເນາະ ກັບໂຕນີ້ ແພັກເກັດ ໃຫ້ກົດເຂົ້າໄປ ມັນຈະຂຶ້ນໜ້ານີ້ຂຶ້ນມາ ບໍ່ໃຫ້ຕົກໃຈເນາະ. ໃຫ້ເລື່ອນລົງໄປທາງດ້ານສຸດເນາະ ລຸ່ມສຸດ ແລ້ວຈະສັງເກດເຫັນແພັກເກັດປົກກະຕິເນາະ. ຫຼັງຈາກນັ້ນໃຫ້ກົດເຂົ້າໄປ ເຂົ້າມາໃນໜ້ານີ້ເຮົາກໍຊິເຫັນຫຼາຍໆແພັກເກັດເນາະ ແຕ່ແພັກເກັດສຸດຄຸ້ມຂອງເຮົາແມ່ນ 10 ພັນ 10 ກິກຕໍ່ 5 ມື້. ເຮົາຊິ ໂຕນີ້ ມັນມີສອງໂຕໃຫ້ເລືອກ ລະຫວ່າງໂຕນີ້ກັບໂຕນີ້ ໃຫ້ກົດເຂົ້າໄປ ແລ້ວຫຼັງຈາກນັ້ນໃຫ້ກົດສັ່ງຊື້. ແຕ່ວ່າຂອງຂ້າພະເຈົ້າໄດ້ສັ່ງຊື້ໄປແລ້ວມື້ວານນີ້ເດ້. ສຳລັບຄລິບວິດີໂອນີ້ກໍສິ້ນສຸດລົງເທົ່ານີ້ ຂໍຂອບໃຈ.